ສະບາຍດີ, ມື້ນີ້ມີຂໍ້ມູນຂ່າວສານດີໆຈາກ Capital Bear ມານຳສະເໜີອີກເຊັ່ນເຄີຍເນາະ, ເຊິ່ງເປັນໂປຣໂມຊັນສຳລັບເດືອນພຶດສະພາເນາະ. ໂອເຄ ເຮົາມາເລີ່ມກັນເລີຍ. ສຳລັບໃຜທີ່ຢາກຫາລາຍໄດ້ເສີມເນາະ, ນອກຈາກການເທຣດແລ້ວເນາະ, ສາມາດເຮັດ Affiliate ກັບ Capital Bear ໄດ້ເນາະ, ເພາະວ່າປັດຈຸບັນນີ້ Capital Bear ມີການເປີດໂຕ Capital Bear Affiliate ຢ່າງເປັນທາງການແລ້ວເນາະ, ຢ່າງທີ່ເຮົາເຄີຍເວົ້າຜ່ານມາຫຼາຍໆຄລິບແລ້ວເນາະ, ຄືເປັນການໂປຣໂມດເວັບ Capital Bear ເນາະ, ເປັນໂບຣກເທຣດນີ້ ໂບຣກເທຣດນີ້ເນາະ, ຄືເຂົາຈະມີລິງໃຫ້ເຮົາອັນນີ້ເນາະ, ແລະ ໃຫ້ຄົນສະໝັກຜ່ານລິງຂອງເຮົາ ແລະ ເມື່ອຄົນສະໝັກຜ່ານລິງແລ້ວ Capital Bear ມີລາຍໄດ້ຈາກຜູ້ສະໝັກທີ່ເຮົາຫາມາເນາະ, ເຮົາຈະໄດ້ສ່ວນແບ່ງສູງເຖິງ 50% ນີ້ເນາະ. ໂຕນີ້ແມ່ນບໍ່ໄດ້ລົງທຶນເນາະ, ພຽງແຕ່ໃຫ້ເຂົາສະໝັກຜ່ານລິງ ແລ້ວກະເວລາ Capital Bear ມີລາຍໄດ້ແລ້ວ ເຮົາຈະໄດ້ສ່ວນແບ່ງຈາກ Capital Bear ນີ້ສູງເຖິງ 50% ເລີຍເນາະ, ບໍ່ຄືການເທຣດເນາະ ໂຕນີ້ເນາະ. ສຳລັບໃຜສົນໃຈຢາກເປີດບັນຊີ ສາມາດເປີດບັນຊີ Affiliate ໃຕ້ຄຳອະທິບາຍໃນຄລິບນີ້ເນາະ. ແລະ ສຳລັບການເຮັດ Affiliate ນີ້ ມັນຈະມີກົດລະບຽບອັນນີ້ຢູ່ນີ້ເນາະ, ສາມາດໄປອ່ານເບິ່ງໄດ້, ມີຂໍ້ຫ້າມອັນນີ້ຢູ່. ຫຼັກໆກະຄືບໍ່ແມ່ນເປັນການໄປຕົວະຍົວະຫຼອກລວງໃຫ້ຄົນມາສະໝັກເນາະ, ເຮົາຕ້ອງບອກໃຫ້ຜູ້ທີ່ມາສະໝັກຫັ້ນຮູ້ເຖິງຄວາມສ່ຽງຂອງການເທຣດເນາະ. ແລະ ຜູ້ຈະເທຣດນີ້ຕ້ອງມີອາຍຸ 18 ປີຂຶ້ນໄປເນາະ, ແລະ ເງິນທີ່ອາດຈະມາເທຣດນີ້ມັນຕ້ອງເປັນເງິນທີ່ສາມາດເສຍໄດ້ເນາະ, ເພາະວ່າການເທຣດບໍ່ໄດ້ເໝາະກັບທຸກຄົນເນາະ, ເໝາະກັບຄົນທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນ. ເຮົາຕ້ອງບອກເຂົາໃຫ້ຮູ້ເຖິງກົດນີ້ເນາະ. ໂອເຄ ດຽວເຮົາມາເບິ່ງກັນເລີຍ. ຫຼັງຈາກເຮົາສະໝັກ ກົດລິງສະໝັກເປັນທີ່ຮຽບຮ້ອຍແລ້ວເນາະ, ສຳລັບໃຜຢາກຮູ້ວ່າການເປີດບັນຊີອັນນີ້ແນວໃດ, ເຮົາມີຄລິບໜຶ່ງທີ່ບອກລະອຽດແລ້ວເນາະ ກ່ຽວກັບວິທີການສະໝັກເນາະ. ຫຼັງຈາກສະໝັກແລ້ວ ໜ້າຕາມັນຈະມາເປັນແນວນີ້ເນາະ, ມັນຈະບອກລະອຽດເລີຍວ່າລາຍໄດ້ຂອງເຮົາແຕ່ລະເດືອນມີເທົ່າໃດເນາະ, ແບບມີຄົນຕິດຕັ້ງແອັບເທົ່າໃດ ແລ້ວກະລົງທະບຽນເທົ່າໃດ ແລ້ວກະ First Trader Deposit ແລ້ວກະເຂົາຝາກເງິນເທົ່າໃດເນາະ, ແລ້ວກະກຳໄລທີ່ເຮົາໄດ້ມັນຈະຂຶ້ນລະອຽດຢູ່ນີ້ເນາະ. ແລະ ສຳລັບການຈ່າຍເງິນນີ້ ເພິ່ນເດືອນໜຶ່ງຈະຈ່າຍສອງເທື່ອເນາະ, ຄືລະຫວ່າງວັນທີ 10 ແລ້ວກະວັນທີ 25 ຂອງທຸກໆເດືອນເນາະ. ນີ້ ມັນຈະອັນນີ້ຢູ່ນີ້ເນາະ. ສຳລັບການຈ່າຍເງິນນີ້ແມ່ນເຮົາຕ້ອງມີຄົນສະໝັກຜ່ານລິງຂອງເຮົານີ້ ແລະ ເຂົາຝາກເງິນນີ້ First Deposit Trader ນີ້ຕ້ອງຫ້າຄົນເນາະ, ຫ້າຄົນຂຶ້ນໄປ ແລ້ວກະລາຍໄດ້ນີ້ຕ້ອງ ຂັ້ນຕ່ຳນີ້ແມ່ນ 10 ຫຼຽນເນາະ. ສຳລັບການຖອນເງິນເນາະ ແມ່ນສາມາດໄດ້ຫຼາຍຊ່ອງທາງ, ບໍ່ວ່າຈະເປັນ Bitcoin ຫຼືວ່າກະເປົາເງິນອີເລັກໂທຣນິກຕ່າງໆເນາະ. ສຳລັບລາວເຮົາແມ່ນແນະນຳໃຫ້ຝາກຜ່ານ Wallet ເນາະ, ມັນຈະງ່າຍກວ່າຝາກຜ່ານໂຕນີ້ເນາະ, ມັນມີໃຫ້ເລືອກຫຼາຍຢູ່ ເປັນ Wallet ນີ້ເນາະ. ເພາະວ່າຂັ້ນຕ່ຳນີ້ແມ່ນ 10 ຫຼຽນ, ແຕ່ຖ້າຝາກຜ່ານເປັນກະເປົາ USDT ນີ້ແມ່ນ ຂັ້ນຕ່ຳມັນຕ້ອງແມ່ນ 250 ເນາະ. ສະນັ້ນ ລາວເຮົາແນະນຳໃຫ້ຝາກຜ່ານ Wallet ເນາະ. ສຳລັບຖ້າເຮົາມີລາຍໄດ້ນະ ເຖິງກຳນົດທີ່ເຮົາເວົ້າແລ້ວເນາະ, ຄືມີຜູ້ສະໝັກຫ້າຄົນ ແລ້ວກະລາຍໄດ້ເຖິງ 10 ຫຼຽນນີ້ເນາະ, ໃນຊ່ວງລະຫວ່າງວັນທີ 10 ແລ້ວກະວັນທີ 25 ຂອງທຸກໆເດືອນນີ້ ເພິ່ນຈະໂອນເງິນໃຫ້ກະເປົາທີ່ເຮົາປະໄວ້ໃນນີ້ເນາະ, ເຮົາ ໃນຊ່ອງທາງການຈ່າຍເງິນຂອງເຮົານີ້ເນາະ ອັດຕະໂນມັດເລີຍເນາະ, ມັນຈະບອກລາຍລະອຽດຢູ່ນີ້. ສຳລັບລິງທີ່ເຮົາຈະນີ້ແມ່ນຢູ່ນີ້ເນາະ, ມັນຈະຢູ່ໜ້າ Offer ນີ້ ແລ້ວກໍເອົາເຂົ້າມານີ້ເນາະ, Get Link ນີ້ເນາະ, ນີ້ຈະມີລິງໃຫ້ເຮົາ ເອົາລິງນີ້ໄປໃຫ້ຄົນສະໝັກຜ່ານລິງເຮົາເນາະ. ແລະ ເມື່ອເຂົາສະໝັກແລ້ວ ມັນຈະມາຂຶ້ນອັນນີ້ຢູ່ນີ້ໃຫ້ເຮົາເນາະ. ສຳລັບຂັ້ນຕອນການເປີດບັນຊີອີ່ຫຍັງ ເຮົາມີຄລິບໜຶ່ງທີ່ບອກລະອຽດແລ້ວເນາະ, ສາມາດໄປຕິດຕາມເບິ່ງໄດ້ເນາະ. ສຳລັບໂຕນີ້ແມ່ນບໍ່ໄດ້ລົງທຶນເນາະ, ເຮົາບໍ່ໄດ້ຈ່າຍເງິນອັນນີ້ເນາະ, ມີແຕ່ລໍໃຫ້ຄົນມາສະໝັກ ແລ້ວກະຖ້າ Capital Bear ມີລາຍໄດ້ແລ້ວ ເຮົາຈະໄດ້ສ່ວນແບ່ງອັນນີ້ສູງເຖິງ 50% ເລີຍເນາະ. ແຕ່ຕ້ອງຢູ່ພາຍໃຕ້ເງື່ອນໄຂອັນນີ້ທີ່ເຂົາບອກເນາະ, ຄືຕ້ອງບໍ່ແມ່ນເປັນການຕົວະໃຫ້ຄົນອື່ນມາອັນນີ້ເນາະ, ຕ້ອງບອກເຂົາໃຫ້ຮູ້ເຖິງຄວາມສ່ຽງເນາະ. ແລະກະ ສຳລັບການເຮັດ Affiliate ນີ້ເນາະ ສຳລັບອັນນີ້ເພິ່ນຍັງມີໂປຣໂມຊັນ ມີດີໆອີກເນາະ ສຳລັບຜູ້ທີ່ສ້າງນັກເທຣດໜ້າໃໝ່ໄດ້ນີ້ເນາະ ເພິ່ນມີການແຈກຂອງລາງວັນຫຼາກຫຼາຍເນາະ. ຕົວຢ່າງເຊັ່ນ ຮັບທັນທີເມື່ອຕົວນີ້ນີ້ເນາະ First Deposit Trader ນີ້ເນາະ ແບບເຂົາສະໝັກຜ່ານລິງເຮົາແລ້ວເຂົາຝາກເງິນນີ້ ຕົວນີ້ຮອດ 10 ຫາ 29 ຄົນນີ້ ແມ່ນຈະໄດ້ຮັບເງິນສົດ 3,000 ບາດເນາະ. ແລ້ວກະມີສາມລາງວັນເນາະ ແລ້ວກະລາງວັນທີສອງນີ້ແມ່ນ ຖ້າຕົວນີ້ແມ່ນ ຖ້າຫາໄດ້ 30 ຫາ 49 ຄົນນີ້ເນາະ ຈະໄດ້ຮັບເງິນສົດ 8,000 ບາດເນາະ. ແລ້ວກະລາງວັນທີໜຶ່ງເນາະ ຖ້າ First Deposit Trader 50 ຄົນຂຶ້ນໄປ ແມ່ນຈະໄດ້ iPhone 16 Plus ເນາະ ມູນຄ່າ 46,900 ບາດທັນທີເນາະ. ສຳລັບໃຜສົນໃຈຢາກຫາລາຍໄດ້ເສີມນອກຈາກການເທຣດແຫຼະເນາະ ອັນນີ້ກໍເປັນໜຶ່ງທາງເລືອກເນາະ. ນີ້ບໍ່ໄດ້ລົງທຶນເນາະ ພຽງແຕ່ໂປຣໂມດໂປຣ Capital Bear ນີ້ເນາະ ໃຫ້ຄົນມາສະໝັກຜ່ານລິງ ເຮົາກໍໄດ້ບັນຊີເນາະ. ຖ້າສົມມຸດວ່າເຮົາເທຣດເກັ່ງໆເນາະ ເຮົາສາມາດສອນຄົນ ແລ້ວກໍໃຫ້ເຂົາສະໝັກຜ່ານລິງເຮົາໄດ້ເນາະ. ແຕ່ບໍ່ແມ່ນໄປຕົວະເຂົາມາເນາະ. ຢ່າງທີ່ເຮົາບອກຫັ້ນແຫຼະ ການເທຣດບໍ່ໄດ້ງ່າຍ ບໍ່ໄດ້ເໝາະກັບທຸກຄົນເນາະ ເໝາະກັບຄົນທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນ. ແລ້ວກະສຳລັບເຈົ້າຂອງກໍບໍ່ສາມາດເປີດບັນຊີຜ່ານລິງຕົວເອງໄດ້ເນາະ ມັນຈະມີລະບົບກວດອັນນີ້ຢູ່ ຕ້ອງເຮັດໃຫ້ຖືກຕາມກົດດີໆເນາະ. ຖ້າໃຜສົນໃຈຢ່າລືມເນາະ ສາມາດເປີດບັນຊີຜ່ານລິງອັນນີ້ໄດ້ເນາະ. ກະສຳລັບເດືອນນີ້ເນາະ ເພິ່ນຍັງແຈກໂບນັດຄືເກົ່າຢູ່ເນາະ. ດຽວເຮົາມາເອົາລະຫັດໂບນັດມາຝາກກັນເຊັ່ນເຄີຍເນາະ. ມີສອງລະຫັດເນາະ ສຳລັບເດືອນນີ້ ຄືສຳລັບລູກຄ້າເກົ່າ ແລ້ວກະລູກຄ້າໃໝ່ເນາະ. ສຳລັບລະຫັດການຮັບໂບນັດສຳລັບລູກຄ້າໃໝ່ນີ້ແມ່ນຮັບ 500% ເນາະ. ສຳລັບລະຫັດນີ້ແມ່ນຕົວນີ້ເນາະ ນີ້ ເຮົາມາໃສ່ຢູ່ນີ້ New CB 500 ເນາະ CB 500 ເນາະ ແລ້ວກໍກົດ Apply ເພາະວ່າຕົວນີ້ນີ້ມັນເປັນສຳລັບລູກຄ້າໃໝ່ເນາະ ຂອງເຮົາແມ່ນບັນຊີເກົ່າແຫຼະ. ສຳລັບໃຜເປີດບັນຊີໃໝ່ໃນຊ່ວງເດືອນພຶດສະພານີ້ເນາະ ມັນຈະໄດ້ໂບນັດ 500 ເນາະ ລະຫັດຕົວນີ້ເນາະ New CB 500 ເນາະ ສາມາດເອົາໄປໄດ້ ຮັບໂບນັດ 500% ເນາະ. ສຳລັບໃຜຢາກໄດ້ໂບນັດແລ້ວກະສາມາດເປີດບັນຊີໃໝ່ກໍໄດ້ເນາະ. ແລະ ລະຫັດທີສອງເນາະ ສຳລັບລູກຄ້າເກົ່າຄືຂອງເຮົານີ້ເນາະ ແມ່ນຕົວນີ້ເນາະ May 200 ເນາະ ກົດຕົວນີ້ເນາະ Apply ນີ້. ສຳລັບໂບນັດຕົວນີ້ແມ່ນຈະໄດ້ຮັບ 200% ເນາະ ແຕ່ວ່າການຝາກຂັ້ນຕ່ຳນີ້ແມ່ນ 20 ຫຼຽນຂຶ້ນໄປເນາະ ຈະໄດ້ຮັບ 200%. ສົມມຸດຝາກ 20 ຫຼຽນ ໂບນັດ 200 ກໍໄດ້ 40 ຫຼຽນ ລວມແລ້ວພໍດີເປັນ 60 ຫຼຽນເນາະ. ຂໍບອກໄວ້ກ່ອນເນາະ ສຳລັບໂບນັດຕົວນີ້ແມ່ນບໍ່ສາມາດຖອນໄດ້ເນາະ ຖ້າຈະຖອນແມ່ນຕ້ອງເຮັດເທີນຕາມທີ່ເພິ່ນບອກເນາະ ມັນຈະມີຂຶ້ນລາຍລະອຽດໃນນີ້ວ່າຕ້ອງເທຣດອັນນີ້ເທົ່າໃດເທົ່າໃດເນາະ. ການເໝາະກັບແບບໃຜຢາກເທຣດເງິນຈິງເນາະ ເຕີມເຂົ້າແລ້ວກະມັນຈະຂຶ້ນເປັນເງິນຈິງຢູ່ນີ້ໃຫ້ເຮົາເລີຍເນາະ ເອົາໄວ້ຊ້ອມເທຣດອັນນີ້. ສຳລັບໃຜທີ່ເທຣດເກັ່ງໆກໍສາມາດໃຊ້ໄດ້ເນາະ ບໍ່ເໝາະກັບຄົນແບບທີ່ຈະແບບຝາກແລ້ວເພື່ອມາຖອນເອົາໂບນັດ ອັນນີ້ຈະ ເພາະວ່າການທຳເທີນຂ້ອນຂ້າງສູງຢູ່ເນາະ. ແລ້ວກະເດືອນນີ້ເພິ່ນຍັງມີແຈກສູດທຳກຳໄລຄືເກົ່າເນາະ ແຕ່ວ່າເງື່ອນໄຂຂອງເພິ່ນແຈກສູດທຳກຳໄລນີ້ຈາກ 500 ໄປ 1,000 ເນາະ ວິທີການເທຣດເນາະ ເໝາະສຳລັບແບບນັກເທຣດທຸກຄົນເນາະ. ແລ້ວກະນອກຈາກຈະແຈກສູດທຳກຳໄລຈາກ 500 ໄປ 1,000 ແລ້ວ ເພິ່ນຍັງມີການແຈກອີບຸກເນາະ ເພິ່ນຈະສົ່ງ ເງື່ອນໄຂນີ້ແມ່ນຕ້ອງເຕີມຂັ້ນຕ່ຳນີ້ແມ່ນ 3,500 ບາດ ຫຼືວ່າ 100 ຫຼຽນເນາະ ຈຶ່ງຈະໄດ້ສູດທຳກຳໄລຕົວນີ້ເນາະ ແລ້ວກະອີບຸກເນາະ ທີ່ຊ່ວຍໃນການເທຣດອັນນີ້ເນາະ. ສຳລັບໃຜເຕີມອັນນີ້ແລ້ວ ເພິ່ນຈະສົ່ງສູດທຳກຳໄລ ແລ້ວກະອີບຸກມາທາງອີເມວຂອງເຮົາເນາະ ພາຍໃນ 24 ຊົ່ວໂມງ. ໂອເຄ ຕົວນີ້ເປັນໂປຣໂມຊັນສຳລັບເດືອນພຶດສະພາເນາະ. ບໍ່ເບິດເນາະ ສຳລັບ Capital Bear ເພິ່ນຍັງມີໄລຟ໌ສົດທຸກວັນຈັນ ແລະກະວັນສຸກເນາະ ເວລາ 15 ໂມງຫາ 16 ໂມງ 30 ແລະກະຄືນວັນພຸດ ເວລາ 21 ໂມງຫາ 22 ໂມງ 30 ເນາະ. ສາມາດໄປຕິດຕາມເບິ່ງການໄລຟ໌ສົດຂອງເພິ່ນໄດ້ໃນເພຈ Capital Bear Thailand ເນາະ. ສຳລັບໃນການໄລຟ໌ສົດຂອງເພິ່ນ ເພິ່ນຍັງມີການແຈກຂອງລາງວັນເນາະ. ສຳລັບລູກຄ້າລາວເຮົາກະສາມາດຮັບໄດ້ຄືກັນເນາະ ສາມາດໄປຫຼິ້ນກິດຈະກຳນຳເພິ່ນໄດ້. ແລ້ວກະເພິ່ນມີການແຈກເງິນລາງວັນ 300 ບາດ ສຳລັບສາມທ່ານເນາະ. ໃນການຫຼິ້ນກິດຈະກຳກັບເພິ່ນເນາະ. ແລ້ວກະນອກຈາກນີ້ເພິ່ນຍັງມີກິດຈະກຳອັນນີ້ອີກເນາະ ຖ້າການເງິນແຍ່ Capital Bear ມີຄ່າຂະໜົມໃຫ້ເນາະ. ເງື່ອນໄຂເພິ່ນຈະແຈກເງິນລາງວັນ 100 ບາດ ທຸກວັນຄານ ແລ້ວກະວັນພະຫັດ ເວລາ 12 ໂມງ ຈຳກັດຜູ້ໂຊກດີວັນລະສາມທ່ານເນາະ ແອດມິນຈະທັກໄປຫາເນາະ. ລາຍລະອຽດນີ້ຈະມີກິດຈະກຳການຕອບຄຳຖາມໃນວັນອັງຄານ 4 ວັນ ແລ້ວກະວັນພະຫັດ 5 ວັນ ໃນເດືອນອັນນີ້ນີ້ເນາະ. ລວມທັງໝົດແລ້ວແຈກ 9 ວັນເນາະ ວັນລະສາມທ່ານ ລວມເປັນ 27 ລາງວັນ ລາງວັນລະ 100 ບາດ ລວມມູນຄ່າທັງສິ້ນປະມານ 3,000 ບາດເນາະ ຕະຫຼອດເດືອນພຶດສະພານີ້ເນາະ. ສາມາດໄປຕິດຕາມເພຈຂອງເພິ່ນໄດ້ເນາະ ເພື່ອບໍ່ພາດກິດຈະກຳດີໆເນາະ. ລືມເນາະ ເພາະວ່າພວກທີ່ແຈກຂອງລາງວັນແບບນີ້ ຍາກອັນນີ້ແຫຼະເນາະ. ສຳລັບ IQ ຍັງບໍ່ໄດ້ແຈກເນາະ. ສຳລັບໃຜທີ່ມັກແບບກາຟເທຣດແບບ IQ ແຕ່ວ່າມັກການເທຣດທີ່ຫຼາກຫຼາຍນີ້ເນາະ Capital Bear ຖືວ່າເປັນໜຶ່ງທາງເລືອກທີ່ດີເນາະ ເພາະວ່າມັນ ໃຜບໍ່ມັກ ນອກຈາກຈະມີເທຣດແບບ 1 ນາທີ ແລ້ວກະ 5 ນາທີ 15 ນາທີ ແລ້ວຍັງມີເທຣດໄວອີກເນາະ. ໃຜມັກເທຣດໄວໆເນາະ ນີ້ ບິດນີ້ເນາະ ສາມາດມີເທຣດໄດ້ຕັ້ງແຕ່ 5 ວິ 10 ວິ 15 ວິ 30 ວິ 45 ວິເນາະ ຫຼືວ່າຈະເປັນ 1 ນາທີ 2 ນາທີ 3 ນາທີ 5 ນາທີ ສາມາດເລືອກໄດ້ເນາະ. ໃຜທີ່ບໍ່ມັກແບບຖ້າ 30 ວິ ອັນນີ້ຄື IQ ເນາະ ແລ້ວກະມັກກາຟແບບ IQ ແຕ່ວ່າມັກເທຣດໄວໆຈັ່ງຊີ້ Capital Bear ຖືວ່າເປັນອີກໜຶ່ງທາງເລືອກທີ່ດີເນາະ. ແລ້ວກະບອກໄວ້ກ່ອນເນາະ ສຳລັບຄລິບນີ້ບໍ່ໄດ້ເປັນການຊັກຊວນ ຫຼືວ່າແນະນຳການລົງທຶນເນາະ ເພາະວ່າການເທຣດບໍ່ໄດ້ເໝາະກັບທຸກຄົນເນາະ ເໝາະກັບຄົນທີ່ຍອມຮັບຄວາມສ່ຽງໄດ້ເທົ່ານັ້ນເນາະ ແລ້ວກະອາຍຸ 18 ປີຂຶ້ນໄປເນາະ. ສຳລັບໃຜທີ່ຢາກຫາລາຍໄດ້ທາງນີ້ນີ້ ແຕ່ວ່າຄວາມຮູ້ບໍ່ມີ ອັນນີ້ຖືວ່າຍາກເນາະ. ຄິດວ່າຈະມາສ້າງກຳໄລແບບງ່າຍໆນີ້ ບໍ່ແນະນຳເນາະ. ການທີ່ຈະເທຣດໄດ້ຕ້ອງມີຄວາມຮູ້ໃນລະດັບໜຶ່ງເນາະ ເພາະວ່າການເທຣດມັນບໍ່ງ່າຍເນາະ. ສະນັ້ນເງິນທີ່ຈະນຳມາເທຣດຕ້ອງເປັນເງິນທີ່ສາມາດເສຍໄດ້ເນາະ. ຢ່າລືມເນາະ ຢາກຫາລາຍໄດ້ເສີມນອກຈາກການເທຣດແດ່ Capital Bear ນີ້ສາມາດເຮັດ Affiliate ກັບ Capital Bear ໄດ້ເນາະ ເປັນລາຍໄດ້ສອງທາງ. ຕົວນີ້ເປັນ Passive Income ເນາະ ເພາະວ່າບໍ່ໄດ້ລົງທຶນເນາະ. ເພາະວ່ານອກຈາກເຮົາຈະໄດ້ຈາກການຫາຄົນມາສະໝັກຜ່ານລິງແລ້ວ ເພິ່ນຍັງມີການແຈກລາງວັນນີ້ເນາະ ຄືເຮົາບອກຜ່ານມາຫັ້ນເນາະ ຄືຖ້າສາມາດຫາໄດ້ 50 ຄົນຂຶ້ນໄປ ແມ່ນຈະໄດ້ຮັບ iPhone 16 Plus ເນາະ ມູນຄ່າ 46,900 ແລ້ວກະຖ້າຫາໄດ້ 30 ຫາ 49 ຄົນ ມັນຈະໄດ້ຮັບເງິນສົດ 8,000 ເນາະ 8,000 ບາດເນາະ. ແລ້ວກະຖ້າຫາໄດ້ 10 ຫາ 29 ຄົນນີ້ເນາະ ມັນຈະໄດ້ຮັບເງິນມູນຄ່າ 3,000 ບາດເນາະ. ຢ່າລືມເນາະ ໃຜສົນໃຈສາມາດສະໝັກເປີດບັນຊີທີ່ລິງຄຳອະທິບາຍໃນໂພສນີ້ເນາະ. ສຳລັບບັນຊີເທຣດກັບບັນຊີ Affiliate ນີ້ມັນຈະຕ່າງກັນເນາະ. ຢ່າລືມເນາະ ໃຜສົນໃຈສາມາດເປີດບັນຊີທີ່ລິງໃຕ້ຄລິບນີ້ໄດ້. ແລ້ວກໍຢ່າລືມໄປຕິດຕາມເພຈ Capital Bear Thailand ທາງ Facebook ອັນນີ້ໄວ້ເນາະ ສາມາດຫຼິ້ນກິດຈະກຳກັບເພິ່ນໄດ້ ເພື່ອຕິດຕາມຂໍ້ມູນຂ່າວສານ ໂປຣໂມຊັນຕ່າງໆ ແລ້ວກໍຮັບຂອງລາງວັນຕ່າງໆເນາະ. Capital Bear Thailand ເນາະ ສາມາດໄປຕິດຕາມໄດ້. ເພິ່ນຈະມີໄລຟ໌ສົດເນາະ ຄືເຮົາເວົ້າ ທຸກວັນຈັນ ແລ້ວກໍວັນສຸກເນາະ. ເວລາສຳລັບວັນຈັນ ແລ້ວກໍວັນສຸກນີ້ແມ່ນ 3 ໂມງຫາ 4 ໂມງເຄິ່ງເນາະ ຫຼືວ່າ 15 ໂມງຫາ 16 ໂມງ 30 ເນາະ. ແລ້ວກໍຄືນວັນພຸດນີ້ແມ່ນເວລາ 21 ໂມງຫາ 22 ໂມງ 30 ເນາະ. ຢ່າລືມເນາະ ສາມາດໄປຫຼິ້ນກິດຈະກຳນຳເພິ່ນໄດ້. ຄົນລາວເຮົາກໍສາມາດໄປຫຼິ້ນກິດຈະກຳນຳເພິ່ນ ແລ້ວກໍສາມາດຮັບລາງວັນໄດ້ຄືກັນເນາະ. ສຳລັບໂປຣໂມຊັນສຳລັບເດືອນພຶດສະພາກໍຈະປະມານນີ້ເນາະ.